ສະບາຍດີ ມື້ນີ້ຈະພາມາຕັດຕໍ່ຮູບພາບ ມາສັງເກດເບິ່ງພາບສອງໂຕນີ້. ໂຕນີ້ຄືພາບຕົ້ນສະບັບເນາະ ບໍ່ທັນມີຫຍັງ ກໍຈະເປັນຮູບສວນທຳມະດາ. ແຕ່ໂຕເບື້ອງຂວານີ້ ສັງເກດເບິ່ງທາງໜ້ານີ້ເນາະ ມັນຈະມີເປັນໜອງນ້ຳ ມີຄັນຄູ ແລ້ວກໍມີເງົາຂອງດອກໄມ້ຢູ່ເບື້ອງເທິງນີ້ລົງມາອີກດ້ວຍເນາະ. ເບິ່ງແລ້ວມັນຈະມີຄວາມສວຍງາມທີ່ແຕກຕ່າງຈາກພາບຕົ້ນສະບັບໄປ. ດັ່ງນັ້ນວິທີຕັດຕໍ່ແບບນີ້ນີ້ ເຂົາເອີ້ນວ່າວິທີຂະຫຍາຍພື້ນທີ່ເນາະ ແລ້ວກໍຕັດຕໍ່ພາບຢູ່ເບື້ອງເທິງນີ້ລົງມາ ຂະຫຍາຍເນື້ອທີ່ພາບປະກອບໃຫ້ມັນສົມຈິງ ຈະເພີ່ມຄວາມສວຍງາມ ມີຊີວິດຊີວາຂອງຮູບພາບນັ້ນເພີ່ມຂຶ້ນເນາະ ແບບນີ້. ເຊິ່ງມີວິທີແນວໃດ ເຮົາກໍໄປຕິດຕາມເບິ່ງນຳກັນ. ເປີດໂປຣແກຣມເຂົ້າມາເນາະ ເປັນໂປຣແກຣມ Adobe Photoshop ຈະເປັນເວີຊັນໃດກໍໄດ້. ຫຼັງຈາກເປີດມາແລ້ວ ເຮົາກໍເປີດຮູບພາບເຂົ້າມາ File ແລ້ວກໍ Open ແລ້ວກໍໄປເລືອກຮູບ ຮູບກິນທີ່ມີຢູ່ແລ້ວເນາະ ແບບນີ້ ເຮົາກໍ Open ເຂົ້າມາ ເປັນແບບນີ້. ຫຼັງຈາກເປີດເຂົ້າມາແລ້ວ ເຮົາກໍທຳການຂະຫຍາຍພື້ນທີ່ຂອງຮູບດ້ານລຸ່ມນີ້ເນາະ ໂດຍການຄລິກຂວາທີ່ Stretch Tool ຕົວນີ້ເນາະ ແລ້ວກໍມາເລືອກເອົາ Canvas Size ຕົວນີ້. ນີ້ເນາະ ດຽວຂະຫຍາຍໃຫ້ ມາແບບນີ້ແລ້ວ ນີ້ເນາະ ໃຫ້ຄລິກເຂົ້າລູກສອນຕົວນີ້. ຖ້າເຮົາຕ້ອງການຂະຫຍາຍພື້ນທີ່ດ້ານລຸ່ມ ແມ່ນໃຫ້ຄລິກໃສ່ເບື້ອງເທິງເນາະ. ຕ້ອງການຂະຫຍາຍເບື້ອງຂວາ ກໍໃຫ້ຄລິກຊ້າຍ. ຕ້ອງການຂະຫຍາຍເບື້ອງຊ້າຍ ກໍໃຫ້ຄລິກຂວາ. ໝາຍຄວາມວ່າໃຫ້ຄລິກໃສ່ເບື້ອງທີ່ກົງກັນຂ້າມກັບຈຸດທີ່ເຮົາຕ້ອງການ. ເບິ່ງ ເຮົາມາເບິ່ງນຳກັນ. ຄລິກປັບ ແບບນີ້. ເມື່ອຄລິກໄປແລ້ວ ເຮົາຕ້ອງໄປຂະຫຍາຍພື້ນທີ່ລວງສູງໃຫ້ຕົວນີ້. ຕອນນີ້ຮູບເຮົາມີລວງສູງຢູ່ 21.17 ເຊັນນະ. ຂ້າພະເຈົ້າຈະຂະຫຍາຍ ປ່ຽນໃຫ້ເປັນ 30 ເຊັນ. ປ່ຽນໃຫ້ເປັນ 30 ເຊັນເນາະ. ຕອນນີ້ລູກສອນຈະຊີ້ໄປລົງລຸ່ມເບື້ອງຊ້າຍຂວານະ. ຫຼັງຈາກໄດ້ແລ້ວ ເຮົາກໍກົດປຸ່ມໂອເຄໄປນະ. ມາສັງເກດເບິ່ງວ່າຮູບເຮົາຈະຂະຫຍາຍພື້ນທີ່ສີຟ້າອອກມາແບບນີ້. ຫຼັງຈາກນັ້ນເຮົາກໍທຳການເລືອກໂດຍໃຊ້ເຄື່ອງມືຕົວນີ້ເນາະ Rectangle ຕົວນີ້ ເພື່ອທຳການ Copy ຮູບເທິງນີ້ເນາະ ມາເລືອກອ້ອມນີ້ ເທົ່ານີ້ ແລ້ວກໍກົດປຸ່ມ Ctrl C ເນາະ ທຳການ Copy ຫຼືຈະໄປທີ່ Edit ແລ້ວກໍ Copy ກໍໄດ້ເນາະ ແລ້ວກໍ Edit Paste ວາງທຳມະດາ. ຫຼັງຈາກນັ້ນໃຫ້ກົດປຸ່ມ Ctrl T ທີ່ແປ້ນພິມ ແລ້ວກໍຈັບຂອບເບື້ອງເທິງນີ້ ແລ້ວກໍດຶງລົງມາ ດຶງລົງມາເລີຍ ມາວາງປະມານນີ້ຈົນສຸດຮູບແບບນີ້ເນາະ. ຫຼັງຈາກນັ້ນກໍກົດປຸ່ມ Enter ທີ່ແປ້ນພິມ ແລ້ວມາປັບຄ່າ Opacity ຢູ່ໃນຫ້ອງ Layer ນີ້ເນາະ ແລ້ວກໍ Fill ນີ້ລົງປະມານ 50 ປະມານ 50 ເປີເຊັນ. Opacity 50 ເປີເຊັນ Fill ກໍເອົາລົງໄດ້ໜ້ອຍໜຶ່ງເນາະ. ກໍຈະປະມານນີ້. ຫຼັງຈາກນັ້ນເຮົາກໍໄປປັບພາກສ່ວນທີ່ຕ້ອງການຂະຫຍາຍໃຫ້ເປັນໜອງນ້ຳນີ້ ໃຫ້ມັນສົມຈິງຂຶ້ນເນາະ ໂດຍການເຂົ້າທີ່ Filter ແລ້ວກໍມາທີ່ Distort ເນາະ ແລ້ວກໍມາ Occlusion Ripple ຕົວນີ້ ໄປທີ່ Filter Distort Occlusion Ripple ໄປຕາມຂັ້ນຕອນນີ້ເນາະ. ແລ້ວກໍປັບຄ່າໃຫ້ ຕົວ Ripple Size ຕົວນີ້ຈະເອົາໃຫ້ມັນຮອດ 15% ເນາະ. ສ່ວນ Ripple Magnitude ຕົວນີ້ກໍໃຫ້ເປັນ 3 ຫຼື 4 ກໍໄດ້ນະ. ແລ້ວກໍໂອເຄໄປ ໂອເຄໄປ. ຕອນນີ້ເຮົາໄດ້ພາກສ່ວນທີ່ເປັນໜອງນ້ຳແລ້ວເນາະ, ແຕ່ຍັງບາງອົງປະກອບທີ່ໃຫ້ມັນສົມຈິງຂຶ້ນມາ ຄືເຮົາຕ້ອງສ້າງເລເຢີເນາະ ອີກເລເຢີໜຶ່ງ. ຄລິກທີ່ຫ້ອງ Grid Layer ຫ້ອງນີ້ນີ້ເນາະ ເປັນຫ້ອງ Grid New Layer ຕົວນີ້ ຄລິກເຂົ້າມາ ເປັນເລເຢີ 2 ເນາະ. ຫຼັງຈາກນັ້ນເຮົາກໍກັບມາໃຊ້ເຄື່ອງມື Rectangular Marquee Tool ຕົວນີ້ເນາະ, ແລ້ວກໍກັບມານີ້ ເຮົາກໍແຕ້ມເປັນຄັນຄູເຂົ້າໄປໃສ່ ເອົາພໍປະມານເນາະ ແບບນີ້. ຫຼັງຈາກນັ້ນເຮົາກໍໄປໃສ່ Fill ໃຫ້ເນາະ ໂດຍການເຂົ້າທີ່ Edit ແລ້ວກໍ Fill Edit ແລ້ວກໍ Fill ຕົວນີ້ ຫຼືຜູ້ໃດຈະກົດທີ່ປຸ່ມ Shift F5 ກໍໄດ້ເນາະ. ແປັບໜຶ່ງ. ແລ້ວກໍໃຫ້ເລືອກທີ່ຫ້ອງ Custom Path ກໍໃຫ້ເປັນ ຊື່ວ່າ Meteor Landscape ເນາະ. ທີ່ຫ້ອງນີ້ ເລືອກຕົວນີ້ເນາະ ແລ້ວກໍໂອເຄໄປ. ຕອນນີ້ມາລະເນາະ ຕອນນີ້ເຮົາໄດ້ລະ. ຫຼັງຈາກນັ້ນກໍກົດປຸ່ມ Ctrl D ເພື່ອຍົກເລີກເສັ້ນເລືອກອອກໄປ. ມາທີ່ເລເຢີ ມາທີ່ເລເຢີ ແລ້ວກໍເລື່ອນມາໃສ່ Layer Style ເນາະ. ພວກນີ້ນີ້ເຮົາກໍມາເລືອກ Drop Shadow Inner ພວກນີ້ນີ້ແຫຼະເນາະ. ເຮົາກໍມາປັບຕັ້ງຄ່າ ແລ້ວກໍປັບແຕ່ງໄດ້ເນາະ. ປັບແຕ່ງສັງເກດ ເລືອກໄດ້ເນາະ. ເລືອກໄດ້ຕາມຕ້ອງການ. ເລືອກໄດ້ໝົດແລ້ວ. ຫຼັງຈາກເລືອກ ແລ້ວກໍສັງເກດເບິ່ງຮູບເນາະ, ຖ້າຫາກໄດ້ຕາມຕ້ອງການແລ້ວ ເຮົາກໍໂອເຄໄປ. ເຫັນບໍ່? ຕອນນີ້ເຮົາໄດ້ມາແບບນີ້ແລ້ວ. ຂັ້ນຕອນສຸດທ້າຍກໍທຳການລວມເລເຢີເນາະ ໂດຍການກົດປຸ່ມ Ctrl Shift E ທີ່ແປ້ນພິມ ໃຫ້ມັນລວມທຸກເລເຢີທີ່ມີຢູ່ເຂົ້າເປັນອັນດຽວກັນ. ຕອນນີ້ເຮົາຈະມີອັນດຽວຄືແບັກກຣາວເນາະ. ຫຼັງຈາກນັ້ນຖ້າຫາກຮູບເຮົາຍັງຍາວເນາະ ເນື້ອທີ່ມັນຍາວໂພດ ເຮົາກໍຈະຕັດເອົາ. ຫຼັງຈາກທີ່ເຮົາສ້າງໄດ້ແລ້ວເນາະ, ຖ້າຫາກຕ້ອງການໃຫ້ມັນມີສີສັນຄວາມເປັນທຳມະຊາດຂຶ້ນ ເຮົາກໍສາມາດເອົາຕົ້ນຫຍ້າເຂົ້າມາວາງນະ, ວາງຕາມຄັນຄູນີ້ກໍໄດ້ເນາະ. ຖ້າຕ້ອງການກໍຄືໃຫ້ເຂົ້າຫາເຄື່ອງມືຕົວນີ້ນີ້ເນາະ, Shape Custom Shape ຕົວນີ້. Custom Shape ພວກນີ້. ແລ້ວກໍມາເລືອກຢູ່ເທິງນີ້ເນາະ ເດ ມັນຈະມີຮູບຕົ້ນຫຍ້າພວກນີ້ນະ ຫຼືເລືອກໃຫ້ໝົດ ກໍເລືອກ All ຢູ່ນີ້ເນາະ. ໂອເຄໄປເດ ມັນຈະມີຫຼາຍແບບຫຼາຍຢ່າງນະ ກໍເລືອກໄດ້ຕາມຕ້ອງການ. ຖ້າຫາກຕົວຢ່າງເຮົາເລືອກເອົາໃບຫຍ້ານີ້ ເຮົາກະເລືອກສີ ເລືອກສີກ່ອນນະ ເຮົາກະຈະເປັນສີຂຽວນີ້ນະ ແລ້ວກະແຕ້ມໃສ່ໂລດແຫຼະເນາະ. ແຕ້ມຫຼາຍໆເຂົ້າໄປໂລດ ແຕ້ມຕົ້ນໃຫຍ່ຕົ້ນນ້ອຍປະປົນກັນໃສ່. ແລ້ວກໍປ່ຽນສີໃຫ້ມັນຕ່າງໄປເລັກນ້ອຍໜຶ່ງ ແຕ້ມລົງໄປເລື້ອຍໆເນາະ. ແລ້ວກໍແປງເອົາ ແຕ້ມຫຼາຍໆຕົ້ນກໍໄດ້ເນາະ. ຕອນນີ້ເຮົາໄດ້ແລ້ວເນາະ. ຫຼັງຈາກທີ່ໄດ້ແລ້ວ ເຮົາກໍທຳການລວມເລເຢີ ຄືໃຫ້ກົດປຸ່ມ Ctrl Shift ແລ້ວກໍປຸ່ມ E ທີ່ແປ້ນພິມ ໃຫ້ເລເຢີທາງເບື້ອງຂວານີ້ ຫຼາຍໆເລເຢີນີ້ເນາະ ໃຫ້ມັນລວມກັນເປັນອັນດຽວກັນ. ກົດ Ctrl Shift E ປັບ ເຫັນປະ? ມັນຈະລວມກັນເຂົ້າມາເປັນເລເຢີແບັກກຣາວອັນດຽວນະ. ຫຼັງຈາກນັ້ນເຮົາກໍທຳການເຊບ ຫຼືວ່າບັນທຶກຮູບເນາະ ໂດຍເຂົ້າທີ່ໄຟລ໌ ແລ້ວກໍ Save As. ໄຟລ໌ ແລ້ວກໍ Save As ນີ້ເນາະ. ແລ້ວກໍພິມຊື່ຮູບຕາມຕ້ອງການເນາະ. ແລ້ວກໍທີ່ຫ້ອງ Format ເບື້ອງລຸ່ມນີ້ ໃຫ້ເລືອກເປັນ JPEG ມັນຈະເປັນຮູບພາບທີ່ສົມບູນເນາະ. ເລືອກເປັນ JPEG ຫຼັງຈາກນັ້ນກໍກົດທີ່ປຸ່ມ Save. ກົດປຸ່ມ Save ເຂົ້າມາຫາໜ້າຕ່າງນີ້ແລ້ວ ທີ່ຫ້ອງ Small File ນີ້ເນາະ ອັນນີ້ ໃຫ້ດຶງເຂົ້າມາໃຫ້ມັນສຸດທາງເບື້ອງຂວາເລີຍນະ ເພື່ອໃຫ້ຮູບມັນເປັນຮູບໃຫຍ່ ເວລາໄປເປີດມັນຈະໄດ້ຮູບໃຫຍ່ ແລ້ວກໍບໍ່ແຕກເນາະ ແລ້ວກໍໂອເຄໄປ. ຕອນນີ້ເຮົາສາມາດສ້າງພາບ ຂະຫຍາຍພື້ນທີ່ພາບ ປະກອບເປັນໜອງນ້ຳໄດ້ແລ້ວເນາະ. ຕອນນີ້ເຮົາກໍອອກຈາກໂປຣແກຣມໄປນະ ແລ້ວເຮົາກໍມາເປີດຮູບທີ່ເຮົາເຊບມາຫວ່າງກີ້ນີ້ ນີ້ເນາະ. ແລ້ວກໍຮູບຕົ້ນສະບັບ ນີ້ເນາະ ນີ້ ຮູບຕົ້ນສະບັບ ແລ້ວກໍຮູບທີ່ເຮົາທຳການ ສັງເກດເບິ່ງເນາະ ຕົວໜຶ່ງຈະເປັນຮູບທຳມະດາ ຕົວໜຶ່ງຈະເປັນຮູບທີ່ມີໜອງນ້ຳເຂົ້າມານະ ນີ້ ສັງເກດເບິ່ງນະ ມັນຈະມີຄວາມສວຍງາມເພີ່ມຂຶ້ນ ແລ້ວແຕ່ກໍລະນີທີ່ຕ້ອງການຈະໃຊ້ເນາະ ໃຫ້ມັນເໝາະສົມ. ຂໍຂອບໃຈທີ່ຕິດຕາມຊົມວິດີໂອຂອງຂ້າພະເຈົ້າ.